ຄັນແລກທີ່ມາເມືອງວັງວຽງ ມິນິໄບຈາກສຳນັກເຕົາ. ເຫັນອັນເລີດຢ່າງໜຶ່ງບໍ່? ນີ້ ໂຄງລົດເຮົາປ່ຽນແບບເປັນແບບນີ້ເນາະ, ຈະບໍ່ມີເຫຼັກສອງຄານລົງມາລຸ່ມນີ້, ສະແດງວ່າຈະເຮັດແຕ່ໂຄງທາງເທິງ ແລ້ວຍຶດຈັກຫ້ອຍລົງໄປ ແລ້ວກໍແລ້ວ. ລາຄາຢູ່ທີ່ 43 ເຖິງ 45 ພັນ ຄັນນີ້ ຖືວ່າຈະແພງຈາກລຸ້ນທີ່ເຮົາເຄີຍເຮັດເນາະ. ໂຕນີ້ເປັນກະແຈເດີ ໃນເວລານັ່ງປຶບນະ ບ່ອນເຂົ້າເກຍເຂົ້າເລກເອົາເລີຍຈັບແບບ ເຫັນບໍ່ ທ່ານັ່ງນະ. ແຕ່ເກົ່າຫັ້ນເຮົາຈະເປັນແບບນີ້ເນາະ ແຕ່ເກົ່ານະ ນອກຈາກເຮັດບ່ອນຢຽບມາທາງໜ້າ. ດຽວຈະຂີ່ໃຫ້ເບິ່ງ ປຶບ ໂຕນີ້ສະຕາດມື. ໂຕນີ້ນີ້ຖືວ່າເປັນລະບົບໄຟນີ້ຄົບເຊັດເລີຍເນາະ, ໄຟເບກ ໄຟລ້ຽວ ໄຟສັນຍານ ຕາຕ່ຳ ຕາສູງ ໄຟຂໍທາງ ສຽງແກ ມີແກ ມີເລີຍຄົບ. ຖືວ່າເປັນລຸ້ນໜຶ່ງທີ່ວ່າຈັດເຕັມ ແລ້ວຮູບຊົງກໍຈະແປກຕາໄປ ຈະເປັນຊົງແບບວ່າກະທັດຮັດ ແຕ່ວ່າບໍ່ເຕ້ຍຄືໃນລຸ້ນທີ່ຜ່ານມາເນາະ. ໂດຍລວມກໍຖືວ່າຈະລາວໆນີ້ ຈະເປັນໂຊກອັບໂຕນີ້ບໍ່ ແນວເຄັ່ງໂສ້ ເຮົາຈະຊື້ໂຕນີ້ ແລ້ວກໍ